ມື້ນີ້ຈະໃຫ້ເມຍຂັບລົດພາໄປກິນລາບກັບເຂົ້າລາວ ເບິ່ງເດີ. ຕອນນີ້ຢູ່ອາເມລິກາແມ່ນຍາມລະດູໃບໄມ້ຮົ່ວງ. ມື້ນີ້ເຮົາເປັນຜູ້ຂັບລົດແລ້ວນີ້ ຜົວເປັນໂຊເຟີໃຫ້ຕະຫຼອດລາຍການ ມື້ນີ້ໃຫ້ເພິ່ນເປັນໂຊເຟີໃຫ້ເຮົາ. ຂີ້ຄ້ານຊື້ນ້ຳມັນນະເນາະ. ຊິໄດ້ບໍ່ປີໜ້ານີ້ກໍໄດ້. ບໍ່ໄດ້ໃຈຮ້າຍ ມັນວ່າຈະເຮັດອາທິດລະ 5,000 ດຽວນີ້ຫາກໍໄດ້ 2,000 ອາທິດ. ສະບາຍເດ້ ເມຍຂັບລົດໃຫ້ມື້ນີ້ນະ ເນາະຫຼານເນາະ. ຢ່າວ່າແນວນັ້ນແມ່ ພາໄປກິນເຂົ້າ ໂອ້ຍ ໄປເວົ້າແນວນັ້ນ. ເຂົາພຸ້ນລະ ເມັກຊິໂກ ບໍ່ຮູ້ຈັກລະ. ພາຜົວໄປກິນເຂົ້າ ຍັງຊິວ່າບໍ່ຮູ້ຈັກວ່າຊິພາຜົວໄປທາງໃດຢູ່. ບໍ່ ໄກຢູ່ ແຕ່ວ່າເຮົາບໍ່ໄດ້ຍ່າງນະ ນັ່ງລົດຂັບມາເອົາ. ມື້ນີ້ເປັນວາສະໜາໜ້ອຍໜຶ່ງ ເພາະວ່າຕາມປົກກະຕິແລ້ວເຮົາຕ້ອງເປັນຄົນຂັບພາຍາແມ່ເຮົາມາ ແຕ່ມື້ນີ້ຍາແມ່ເຮົາຂັບໃຫ້ເຮົາມື້ນີ້ ນັບວ່າເປັນບຸນວາສະໜາຫຼາຍ. ພາໄປກິນເຂົ້ານະ ຍາແມ່ເຮືອນຂ້ອຍ. ໂອ້ຍ ໄປຖ່າຍເຫັນອັນນ້ຳຕານຢູ່ແກ້ມ ເພິ່ນຈະມາຖ່າຍເອົາແຕ່ປາກເພິ່ນນັ້ນແຫຼະ ເປີດມາເປີດ GPS ນີ້ມັນແລ່ນກາງນ້ຳຢູ່ຂົວ ມັນກໍບໍ່ມີຫຍັງເລີຍ ມັນກໍເຮັດເປັນຂາວປະເລິນໄວ້ເລີຍ. ໃນຢູ່ຟາກຣິດມອນນີ້ ເມຍເຮົາເປັນສາວບາຫຼີມື້ນີ້ນະ. ພີ່ນ້ອງ ອັນນີ້ເບຍລາວເດີ ຢູ່ເມືອງອາເມລິກາ ເມຍລາວກໍມີ ເບຍລາວກໍມີຢູ່ນີ້ ເມຍລາວກັບເມຍລາວເຈັກເນາະ. ມາເດີພີ່ນ້ອງເດີ ຖ້າລາບກ່ອນ. ມີສັ່ງລາບດິບງົວມາ ແລ້ວສັ່ງລາບເປັດ ເມຍສັ່ງລາບເປັດ ແຕ່ເຖົ້າແກ່ເພິ່ນເອົາມາ ເພິ່ນບອກວ່າ ລາບກະຮອກມາຮອດແລ້ວ. ຄັກ ແຊບ. ເຮົາສັ່ງອັນນັ້ນ ລາບໝູ ຄືໄດ້ລາບກະຮອກ. ອັນນັ້ນແມ່ນເຮົາສັ່ງລາບອັນນັ້ນ ເປັດ ເປັດ. ກະຮອກມັນຊັ້ນສູງເດ້ເນາະ ມັນຂຶ້ນຕົ້ນໄມ້. ຫາກິນຍາກເດ້ເນາະ. ແຊບບໍ່? ເວົ້າບໍ່ໄດ້ ລາບຄາຄໍ ລາບກະຮອກຄາຄໍ.